ສະບາຍດີ, ມື້ນີ້ຈະໄດ້ມານຳສະເໜີ, ເຊິ່ງຫົວຂໍ້ທີ່ຈະໄດ້ນຳສະເໜີຄື ການວິເຄາະ ແລະ ອອກແບບລະບົບ. ລາຍລະອຽດທີ່ເຮົາຈະໄດ້ນຳສະເໜີຕໍ່ໄປມີຄື ໜຶ່ງ ການວິເຄາະ ແລະ ອອກແບບລະບົບ, ສອງ ນັກວິເຄາະລະບົບ, ສາມ ບົດບາດ ແລະ ໜ້າທີ່ຂອງນັກວິເຄາະລະບົບ, ສີ່ ຄຸນສົມບັດຂອງນັກວິເຄາະລະບົບ, ຫ້າ ກໍຄືບົດສະຫຼຸບ. ການວິເຄາະ ແລະ ອອກແບບລະບົບ. ລະບົບແມ່ນຫຍັງ? ລະບົບກໍຄືອົງການຕ່າງໆທີ່ເຮັດວຽກຮ່ວມກັນເພື່ອຈຸດປະສົງອັນດຽວກັນ. ລະບົບອາດຈະປະກອບໄປດ້ວຍບຸກຄະລາກອນ, ເຄື່ອງມື, ເຄື່ອງໃຊ້, ວັດສະດຸ, ວິທີການຕ່າງໆ ເປັນຕົ້ນ. ເຊິ່ງທັງໝົດນີ້ຈະຕ້ອງມີລະບົບຈັດການອັນໜຶ່ງເພື່ອໃຫ້ບັນລຸຈຸດປະສົງອັນດຽວກັນ. ສອງ ການວິເຄາະ ແລະ ອອກແບບລະບົບ. ການວິເຄາະກໍຄືການຫາຄວາມຕ້ອງການຂອງລະບົບຂໍ້ມູນ ວ່າລະບົບຂໍ້ມູນເປັນແນວໃດ ຫຼື ຕ້ອງການເພີ່ມເຕີມອັນໃດເຂົ້າມາໃນລະບົບ. ການອອກແບບ ການອອກແບບກໍຄືການນຳເອົາຄວາມຕ້ອງການຂອງລະບົບຂໍ້ມູນມາເປັນແບບແຜນ ເພື່ອເຮັດໃຫ້ລະບົບຂໍ້ມູນນັ້ນໃຊ້ງານໄດ້ຕາມຄວາມຕ້ອງການ. ການວິເຄາະ ແລະ ອອກແບບລະບົບ ກໍຄືວິທີການໃຊ້ໃນການສ້າງລະບົບຂໍ້ມູນຂຶ້ນມາໃໝ່ໃນທຸລະກິດໃດໜຶ່ງ. ນອກຈາກການສ້າງລະບົບຂໍ້ມູນຂຶ້ນມາໃໝ່ແລ້ວ, ການວິເຄາະລະບົບກໍເພື່ອຊ່ວຍໃນການແກ້ໄຂລະບົບຂໍ້ມູນເດີມທີ່ມີຢູ່ໃຫ້ດີຂຶ້ນ. ນັກວິເຄາະລະບົບ. ໃຜທີ່ເປັນນັກວິເຄາະລະບົບ? ນັກວິເຄາະລະບົບກໍຄືຜູ້ທີ່ທຳໜ້າທີ່ສຶກສາ, ວິເຄາະ ແລະ ພັດທະນາລະບົບຂໍ້ມູນ. ເຊິ່ງນັກວິເຄາະລະບົບອາດຈະເຮັດການວິເຄາະລະບົບ ແລະ ອອກແບບໃຫ້ກົງກັບຄວາມຕ້ອງການຂອງຜູ້ໃຊ້ງານ. ເຊິ່ງປົກກະຕິແລ້ວນັກວິເຄາະລະບົບສ່ວນໃຫຍ່ຈະຢູ່ໃນທີມລະບົບຂໍ້ມູນຂອງອົງກອນ ຫຼື ບໍລິສັດຕ່າງໆ ຫຼື ທຸລະກິດຕ່າງໆ ກໍເພື່ອວິເຄາະລະບົບຂໍ້ມູນວ່າເປັນແນວໃດ ແລະ ຄວນປັບປຸງອັນໃດເພື່ອຕອບສະໜອງຄວາມຕ້ອງການຂອງຜູ້ໃຊ້. ບົດບາດ ແລະ ໜ້າທີ່ຂອງນັກວິເຄາະລະບົບ. ບົດບາດຂອງນັກວິເຄາະລະບົບ. ໜຶ່ງ ເປັນເໝືອນຕົວແທນການປ່ຽນແປງ. ເນື່ອງຈາກວ່າການເຮັດລະບົບຂໍ້ມູນໃໝ່ອາດຈະເຮັດໃຫ້ການເຮັດວຽກຂອງບາງຄົນມີການປ່ຽນໄປ. ນັກວິເຄາະລະບົບກໍຈະທຳໜ້າທີ່ເປັນຜູ້ກະຕຸ້ນໃຫ້ເກີດການປ່ຽນແປງຂຶ້ນ. ສອງ ເປັນເໝືອນຜູ້ທີ່ຊ່ວຍສະໜັບສະໜູນຜູ້ຊ່ຽວຊານ, ເພາະເປັນຜູ້ທີ່ທຳໜ້າທີ່ໃຫ້ຄຳແນະນຳຕ່າງໆໃນເລື່ອງທີ່ກ່ຽວກັບລະບົບ. ສາມ ເປັນເໝືອນຜູ້ທີ່ໃຫ້ຄຳປຶກສາ, ເນື່ອງຈາກນັກວິເຄາະລະບົບຈະຮູ້ກ່ຽວກັບລະບົບໂດຍລະອຽດວ່າການເຮັດວຽກໃນລະບົບນັ້ນເປັນແນວໃດ ແລະ ອັນໃດຄືຄວາມຕ້ອງການຂອງລະບົບເປັນຕົ້ນ. ໜ້າທີ່ຂອງນັກວິເຄາະລະບົບ. ໜຶ່ງ ວິເຄາະ ແລະ ປະເມີນຜົນເພື່ອຫາຄວາມເປັນໄປໄດ້. ສອງ ກຳນົດທາງເລືອກຕ່າງໆ ເພື່ອໃຫ້ ທີ່ເປັນໄປໄດ້ໃນການແກ້ໄຂບັນຫາ. ສາມ, ໃຫ້ຄຳແນະນຳຕ່າງໆ ເມື່ອລະບົບຖືກມານຳໃຊ້ຢ່າງແທ້ຈິງ. ຄຸນສົມບັດຂອງນັກວິເຄາະລະບົບ. ໜຶ່ງ, ໃຫ້ມີຄວາມຮູ້ທາງດ້ານວຽກງານທຸລະກິດ, ເພາະວ່າເພື່ອຈະໄດ້ນຳມາປະຍຸກໃຊ້ໃນການວິເຄາະລະບົບ. ສອງ, ມີຄວາມເປັນຜູ້ນຳ, ເພາະວ່ານັກວິເຄາະລະບົບອາດຈະຕ້ອງທຳໜ້າທີ່ຄວບຄຸມ ແລະ ເປັນຜູ້ນຳທີມ ເພື່ອປ່ຽນແປງອົງກອນໃຫ້ມີການພັດທະນາທີ່ດີຂຶ້ນ. ສາມ, ມີມະນຸດສຳພັນດີ. ເນື່ອງຈາກວ່າໃນການເກັບຂໍ້ມູນຕ່າງໆ, ນັກວິເຄາະລະບົບອາດຈະຕ້ອງໄດ້ພົບປະກັບຜູ້ຄົນຢ່າງຫຼວງຫຼາຍ ເພື່ອສອບຖາມຂໍ້ມູນ ເພື່ອນຳມາໃຊ້ໃນການວິເຄາະລະບົບ. ສີ່, ມີຄວາມສາມາດໃນການແກ້ໄຂບັນຫາ ເພື່ອຊ່ວຍເຮັດໃຫ້ການເຮັດວຽກນີ້ສຳເລັດລຸລ່ວງໄປດ້ວຍດີ. ຫ້າ, ມີຄວາມສາມາດໃນການວິເຄາະທາງດ້ານຕົ້ນທຶນ ແລະ ຜົນຕອບແທນ, ເພາະວ່າໃນການປ່ຽນແປງລະບົບໃໝ່ແຕ່ລະຄັ້ງ ອາດຈະຕ້ອງມີການລົງທຶນຢ່າງຫຼວງຫຼາຍ. ສະນັ້ນ ຈຶ່ງຈຳເປັນຈະຕ້ອງຮູ້ກ່ຽວກັບເລື່ອງນີ້. ຫົກ, ມີຄວາມຮູ້ໃນການຂຽນໂປຣແກຣມ, ເພາະວ່າເພື່ອຈະຊ່ວຍໃນການຕິດຕໍ່ກັບນັກໂປຣແກຣມເມີ ໃຫ້ອອກແບບລະບົບໄດ້ຕາມເປົ້າໝາຍທີ່ຕ້ອງການ. ເຈັດ, ຕ້ອງຕິດຕາມເທັກໂນໂລຢີຢ່າງສະໝ່ຳສະເໝີ, ເພາະໃນຍຸກປັດຈຸບັນ ເທັກໂນໂລຢີມີການພັດທະນາ, ມີການປ່ຽນແປງຢູ່ຕະຫຼອດເວລາ. ສະຫຼຸບ, ການວິເຄາະ ແລະ ອອກແບບລະບົບ ກໍຄືວິທີການໃຊ້ໃນການສ້າງລະບົບຂໍ້ມູນຂຶ້ນມາໃໝ່ໃນທຸລະກິດໃດໜຶ່ງ. ນອກຈາກການສ້າງລະບົບຂໍ້ມູນຂຶ້ນມາໃໝ່ແລ້ວ, ການວິເຄາະລະບົບກໍຈະຊ່ວຍໃນການແກ້ໄຂລະບົບຂໍ້ມູນເດີມທີ່ມີຢູ່ໃຫ້ດີຂຶ້ນ. ນັກວິເຄາະລະບົບ ກໍຄືຜູ້ທີ່ທຳໜ້າທີ່ສຶກສາ, ວິເຄາະ ແລະ ພັດທະນາລະບົບຂໍ້ມູນ. ນັກວິເຄາະລະບົບອາດຈະເຮັດການວິເຄາະລະບົບ ແລະ ອອກແບບໃຫ້ກົງກັບຄວາມຕ້ອງການຂອງຜູ້ໃຊ້ງານ. ຂອບໃຈທຸກໆທ່ານທີ່ຮັບຊົມ. ຖ້າຜິດພາດປະການໃດ ຕ້ອງຂໍອະໄພດ້ວຍ. Thank you.